ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການຊື້ຂາຍຫຼຽນໃນ Exchange ເນາະທຸກຄົນເນາະ. ເຊິ່ງວ່າ Exchange ຊື້ຂາຍຫຼຽນກໍມີຫຼາຍເນາະ, ບໍ່ວ່າຈະເປັນ Binance, OKX, Bitkub, Satang Pro ຫຼືວ່າ Trust Wallet ເນາະທຸກຄົນເນາະ ຫຼືວ່າ MetaMask ທຸກຄົນ. ສະນັ້ນໃນມື້ນີ້ສຸກຈະມາສອນວິທີການຊື້ຂາຍຫຼຽນໃນ Exchange ຂອງ Binance ເດີທຸກຄົນເດີ, ກໍຄືແອັບຕົວນີ້ເລີຍເນາະທຸກຄົນເນາະ. ໃຫ້ເຮົາກົດໄປເລີຍທຸກຄົນ, ກົດເຂົ້າໄປປຶບເນາະທຸກຄົນເນາະ, ເຫັນບໍ່? ເຮົາມາໜ້າທຳອິດເນາະທຸກຄົນເນາະ, ເຮົາຈະເຫັນຄຳວ່າຊັບສິນນີ້ທຸກຄົນ, ເຫັນບໍ່? ຢູ່ທາງຂວາມືນີ້, ກົດຄຳວ່າຊັບສິນໄປເລີຍ. ໂອເຄເນາະທຸກຄົນເນາະ. ເຊິ່ງວ່າເຮົາຕ້ອງມີ USDT ກ່ອນນະ, ເຮົາຈຶ່ງສາມາດຊື້ໄດ້. ສຳລັບວິທີການຊື້ USDT ໃນ Binance ແມ່ນສຸກຈະສອນອີກຄລິບໜຶ່ງເນາະທຸກຄົນເນາະ. ຕົວນີ້ສຸກຈະມາສອນວິທີການຊື້ຂາຍສະປອດເລີຍເນາະທຸກຄົນເນາະ. ໂອເຄ ເຮົາມາຢູ່ໜ້າຂອງຊັບສິນນີ້ປຶບເນາະທຸກຄົນເນາະ. ໃຫ້ເຮົາກົດເຂົ້າໄປຢູ່ໃນການຊື້ຂາຍນີ້ເດີທຸກຄົນເດີ, ກົດເຂົ້າໄປເລີຍ. ການຊື້ຂາຍນີ້ປຶບເນາະທຸກຄົນ, ນີ້ກົດເຂົ້າໄປຢູ່ສະປອດນີ້ທຸກຄົນ. ກົດເຂົ້າໄປສະປອດປຶບ ເຫັນບໍ່? ທຸກຄົນຢາກຊື້ສິນຊັບຫຍັງເນາະທຸກຄົນເນາະ. ສົມມຸດວ່າທຸກຄົນຢາກຊື້ Bitcoin ທຸກຄົນກໍຄົ້ນຫາ BTC ເນາະທຸກຄົນເນາະ. ໂອເຄ BTC ເຫັນບໍ່? USDT ຕົວນີ້ ຕົວທຳອິດນີ້. ຫຼືວ່າທຸກຄົນຢາກຊື້ Ethereum ETH USDT ເຫັນບໍ່? ຕົວທຳອິດນີ້. ຫຼືວ່າທຸກຄົນຢາກຊື້ Solana ຢາກຊື້ຫຼຽນຫຍັງ ທຸກຄົນກໍຄົ້ນຫາເອົາເນາະທຸກຄົນເນາະ. ເຫັນບໍ່? Solana USDT ກໍຄືຕົວນີ້. ທຸກຄົນຢາກຊື້ຫຼຽນຫຍັງຄົ້ນເອົາເລີຍ. ເຊິ່ງວ່າສຸກຈະສາທິດວິທີການຊື້ຫຼຽນຂອງ Bitcoin ເດີທຸກຄົນເດີ, ເຊິ່ງວ່າເປັນຫຼຽນໃຫຍ່ ແລ້ວກໍຫຼຽນຫຼາຍໆຄົນທີ່ຕ້ອງການຊື້ເກັບໄວ້ເນາະທຸກຄົນເນາະ. ໂອເຄ ວິທີການຊື້ກໍງ່າຍໆເລີຍເນາະທຸກຄົນເນາະ. ເຊິ່ງວ່າທຸກຄົນ ດຽວສຸກຈະອະທິບາຍແບບນີ້ກ່ອນ, ກໍຄືລາຄາຕົວນີ້ແມ່ນລາຄາ Bitcoin ປັດຈຸບັນທີ່ເຮົາຈະຊື້ ກໍຄື 1 Bitcoin ຢູ່ທີ່ 78,435.66 ຫຼຽນເນາະທຸກຄົນເນາະ. ໂອເຄ ຖ້າຫາກວ່າເຮົາຈະທຳການຊື້ເລີຍເນາະທຸກຄົນເນາະ, ເຫັນບໍ່? ເຮົາກໍຕ້ອງເຂົ້າໄປຢູ່ນີ້ທຸກຄົນ. ທຳການຊື້ແລ້ວ ເຮົາກໍຕ້ອງເອົາລາຄາຂອງຕະຫຼາດເນາະທຸກຄົນເນາະ. ປຶບ ເຫັນບໍ່? ຕົວນີ້ເລີຍ. ຄັນວ່າເຮົາເອົາລາຄາຂອງ Stop Limit ນີ້ ກໍຄືຄວາມໝາຍນີ້ ສົມມຸດວ່າລາຄາຂອງ 78,000 ນີ້ເນາະທຸກຄົນເນາະ, ມັນຍັງບໍ່ແມ່ນລາຄາທີ່ເຮົາຕ້ອງການ. ດຽວລໍຖ້າໃຫ້ມັນລົງມາຮອດປະມານ 77,000 ເຮົາຈຶ່ງຊື້. ເຫັນບໍ່? ຕົວນີ້ເຮົາຈະຕັ້ງຕົວນີ້ ແລ້ວກໍຕັ້ງລາຄາໄວ້. ໂອເຄບໍ່ທຸກຄົນ? ແຕ່ຖ້າຫາກວ່າເຮົາຈະຊື້ປັດຈຸບັນເລີຍ ກໍຄືເຮົາຕ້ອງການຊື້ Bitcoin ໃນລາຄານີ້ເລີຍ ກໍຄືເຮົາຈະເອົາຄຳວ່າລາຄາຂອງຕະຫຼາດນີ້ເນາະທຸກຄົນເນາະ. ເຮົາໃສ່ຈຳນວນ Bitcoin ໄປເລີຍທຸກຄົນ ຫຼືວ່າເຮົາຈະໃສ່ເປັນ USDT ກໍໄດ້. ຕົວນີ້ແມ່ນສຸກຈະສາທິດວິທີການຊື້ຂາຍໃຫ້ເບິ່ງເນາະ. ດຽວສຸກຈະຊື້ແຕ່ສອງຫຼຽນເດີທຸກຄົນເດີ. ໂອເຄ ຫຼັງຈາກທີ່ເຮົາໃສ່ຈຳນວນ BTC ຫຼືວ່າຈຳນວນ USDT ທີ່ເຮົາຕ້ອງການຊື້ Bitcoin ເນາະ, ເຮົາກໍກົດຊື້ເລີຍ. ໂອເຄ ເຫັນບໍ່ທຸກຄົນ? ມັນບອກວ່າມູນຄ່າຄຳສັ່ງທັງໝົດຄວນຫຼາຍກວ່າຫ້າຫຼຽນເນາະທຸກຄົນເນາະ. ໂອເຄ ສະນັ້ນເຮົາຈະຊື້ຫົກຫຼຽນນະທຸກຄົນເດີ. ເວົ້າງ່າຍໆ ຄັນຜູ້ໃດຈະຊື້ Bitcoin ນີ້ນະ, ຄັນວ່າຊື້ຕ່ຳກວ່າຫ້າຫຼຽນຈະບໍ່ໄດ້. ໂອເຄບໍ່ທຸກຄົນ? ມັນຈະໃຫ້ຊື້ຕັ້ງແຕ່ຫົກຫຼຽນຂຶ້ນໄປ. ໂອເຄເນາະທຸກຄົນເນາະ, ເຫັນບໍ່? ເຮົາໃສ່ 6 USDT ເຮົາຈະໄດ້ຢູ່ທີ່ 0.00056 ແລ້ວກໍຄ່າແທນມັນຢູ່ທີ່ 0.0005 ເນາະທຸກຄົນເນາະ. ໂອເຄ ຫຼັງຈາກທີ່ທຸກຄົນໃສ່ຈຳນວນທີ່ທຸກຄົນຕ້ອງການຊື້ Bitcoin ເນາະ, ກໍຄືຫົກຫຼຽນ ຫຼືວ່າຜູ້ໃດມີສິນຊັບຫຼາຍສ່ຳໃດ 100 ຫຼຽນ 1,000 ຫຼຽນ ກໍສາມາດໃສ່ໄດ້ທຸກຄົນ. ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າຊື້ Bitcoin ເລີຍ. ປຶບ ໂອເຄ ເຫັນບໍ່? ຖືວ່າຄຳສັ່ງສ້າງແລ້ວເນາະທຸກຄົນເນາະ, ກໍຖືວ່າເຮົາຊື້ Bitcoin ເປັນທີ່ຮຽບຮ້ອຍ. ເຫັນບໍ່? ເຮົາຖືຄອງ Bitcoin ຢູ່ທຸກຄົນ. ໂອເຄ ເຮົາກັບໄປຢູ່ຊັບສິນທຸກຄົນ. ປຶບ ກັບເຂົ້າໄປໃນຊັບສິນປຶບ ເຮົາໄປຢູ່ໃນສະປອດທຸກຄົນ. ໂອເຄ ເຫັນບໍ່? ຢູ່ໃນສະປອດເນາະທຸກຄົນເນາະ, ເຮົາຈະມີ Bitcoin ຢູ່ທີ່ 0.0000788 ຫຼືວ່າ 6.18 USDT ເນາະທຸກຄົນເນາະ. ເຫັນບໍ່? ມັນຈະໂຊເງິນຢູ່ນີ້ພ້ອມເລີຍ. ສະນັ້ນໝາຍຄວາມວ່າເຮົາມີ Bitcoin ຢູ່ທີ່ 0.0000788 ເນາະທຸກຄົນເນາະ, ເທົ່າກັບເງິນຫຼຽນກໍຢູ່ທີ່ 6.18 ເນາະທຸກຄົນເນາະ. ເຊິ່ງວ່າໃນພາບລວມ ຫຼືວ່າໃນກະເປົາແມ່ນມັນຈະໂຊເງິນຂອງເຮົາທັງໝົດເລີຍເດີທຸກຄົນເດີ. ບໍ່ວ່າເງິນຢູ່ໃນ USDT ນີ້ທຸກຄົນ ແລ້ວກໍເງິນຢູ່ໃນ Bitcoin ນີ້ ມັນຈະລວມກັນຢູ່ນີ້ເນາະ. ແຕ່ຄັນວ່າເຮົາເຂົ້າໄປໃນສະປອດ ມັນຈະແບ່ງໃຫ້ ເຫັນບໍ່? Bitcoin ກໍຄື Bitcoin ແລ້ວກໍ USDT ກໍຄືລາຄາຂອງ USDT ເລີຍເນາະທຸກຄົນເນາະ. ແຕ່ວ່າຢູ່ໃນພາບລວມຂອງກະເປົານີ້ ເຂົາເຈົ້າຈະລວມທັງ Bitcoin ແລ້ວກໍ USDT ນີ້ລວມໄວ້ບ່ອນດຽວກັນເນາະທຸກຄົນເນາະ. ສຳລັບຕົວນີ້ຈະເປັນວິທີການຊື້ແບບງ່າຍໆເລີຍທຸກຄົນ. ສະນັ້ນເຮົາມາເບິ່ງວິທີການຂາຍເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ທຸກຄົນນີ້ກົດຄຳວ່າການຊື້ຂາຍນີ້ຄືເກົ່າເນາະທຸກຄົນເນາະ. ຊື້ຂາຍປຶບ ທຸກຄົນກໍມາຢູ່ທີ່ຄຳວ່າສະປອດຄືເກົ່າທຸກຄົນ ເຫັນບໍ່? ຄຳວ່າສະປອດປຶບ ບາດນີ້ເຮົາຈະມາກົດຄຳວ່າຂາຍນີ້ໄດ້ທຸກຄົນໄດ໋. ຕະກີ້ເຮົາກົດຄຳວ່າຊື້ເນາະທຸກຄົນເນາະ. ໂອເຄ ກົດຄຳວ່າຂາຍເລີຍທຸກຄົນ ເຫັນບໍ່? ເຮົາຈະຂາຍ BTC ເນາະທຸກຄົນເນາະ. ສະນັ້ນເຮົາມີຈັກ Bitcoin? ໂອເຄ ເຮົາປ່ຽນເປັນບິດຄອຍເດີທຸກຄົນເດີ. ເຮົາຈະໃສ່ຈຳນວນສູງສຸດເລີຍ ກໍຄື ເຫັນບໍ່ທຸກຄົນ ເຮົາຈະມີຢູ່ທີ່ 0.000007 BTC ເນາະທຸກຄົນເນາະ ແລະ ເຮົາຈະໄດ້ຮັບເງິນຢູ່ທີ່ 6.184376 USDT ເນາະທຸກຄົນເນາະ. ໂອເຄ ເຫັນບໍ່ ຫຼັງຈາກທີ່ວ່າເຮົາກົດຢູ່ທີ່ເຂົ້າມາຂາຍ ແລ້ວກໍເຂົ້າມາຄຳວ່າຕະຫຼາດປຶບ ແລ້ວກໍໃສ່ຈຳນວນບິດຄອຍເນາະທຸກຄົນເນາະ. ຫຼັງຈາກທີ່ເຮົາໃສ່ລາຄາຂອງບິດຄອຍປຶບເນາະທຸກຄົນເນາະ ເຫັນບໍ່ ມັນຈະໄລ່ເງິນໃຫ້ເຮົາອັດຕະໂນມັດຢູ່ນີ້ເລີຍ ວ່າເຮົາຈະໄດ້ຮັບເທົ່າໃດ ແລ້ວກໍເສຍຄ່າທຳນຽມເທົ່າໃດເນາະທຸກຄົນເນາະ. ຫຼັງຈາກທຸກຄົນໃສ່ເປັນທີ່ຮຽບຮ້ອຍ ທຸກຄົນກໍພຽງແຕ່ກົດຄຳວ່າຂາຍ BTC ທຸກຄົນປຶບ ເຫັນບໍ່ ຖືວ່າຄຳສັ່ງສັ່ງແລ້ວ ນັ້ນໝາຍຄວາມວ່າເຮົາຂາຍບິດຄອຍຂອງເຮົາເປັນທີ່ຮຽບຮ້ອຍເດີທຸກຄົນເດີ. ໂອເຄເນາະທຸກຄົນເນາະ ບັດນີ້ເຮົາກັບໄປເບິ່ງຢູ່ໃນຊັບສິນຂອງເຮົາເນາະທຸກຄົນເນາະ ປຶບ ຊັບສິນຂອງເຮົາ ເຮົາຣີເຟຣຊອີກບາດໜຶ່ງປຶບ ເຫັນບໍ່ທຸກຄົນ ເຮົາຂາຍບິດຄອຍຂອງເຮົາໄປແລ້ວ ເຮົາຈະບໍ່ເຫັນບິດຄອຍຂອງເຮົາເລີຍ. ເຫັນບໍ່ ບິດຄອຍຂອງເຮົາຈາກເດີມມີຢູ່ 0.00007 ເນາະ ແຕ່ວ່າມັນຈະຫາຍໄປເລີຍ ເພາະເຮົາຂາຍໄປແລ້ວ ຫຼືວ່າມັນຈະເທົ່າກັບ 0.690 USDT ນັ້ນໝາຍຄວາມວ່າເຮົາຂາຍບິດຄອຍຂອງເຮົານີ້ໄປເປັນທີ່ຮຽບຮ້ອຍເນາະທຸກຄົນເນາະ. ສະນັ້ນສຳລັບຕົວນີ້ເນາະທຸກຄົນເນາະ ຈະເປັນວິທີການຊື້ຂາຍບິດຄອຍແບບງ່າຍໆເລີຍ. ສະນັ້ນຜູ້ໃດທີ່ວ່າຍັງບໍ່ຮູ້ວິທີການຊື້ຂາຍ ກໍສາມາດນຳເອົາວິທີນີ້ໄປໃຊ້ໃນການຊື້ຂາຍໄດ້ເລີຍເດີທຸກຄົນເດີ.